ເຮັດຫຍັງແມ່ເຖົ້າ? ຊອຍຜັກບົ້ງ. ໂອ້ ຊອຍຜັກບົ້ງ. ຊອຍໃຫ້ໝູບໍ່? ໃຫ້ໝູ ໃຫ້ເປັດ ຕົ້ມແລ້ວກໍໃຫ້ເປັດ. ລ້ຽງເປັດ ລ້ຽງໝູອີກ. ລູກສາວ ແມ່ເຖົ້າກໍມີ ລູກສາວກໍມີ. ມັນບໍ່ໂດນຫ້າມເປົ່ານີ້ 120,000 150,000 ລະ. ບໍ່ໄຫວ ຫ້າມແພງເນາະ. ບ້ານເຮົາ ເອກວ່າ ບໍ່ມີລະ ຕົ້ມແລ້ວກໍຫ້າມລະໃຫ້ມັນກິນ ບໍ່ມືດ. ເກັບເອົານ້ຳໜອງບໍ່? ເດ້ ປູກຫັ້ນ. ໂຕສະກາດໄດ໋ນີ້. ຕ້ອງບໍ່ໄດ້ຈັກເມັດເລີຍລະ ໃຈ. ຂອງໃຈແມ່ນຫຳໂກດໂລດ ໂຕເດັດຂອງໝູ່ບ້ານ ໂຕຕຶງ. 80 ປີແລ້ວ. ໂອ້ ໄດ້ 80 ປີແລ້ວ. ຮອດແລ້ວບໍ່ 90? ບໍ່ຈື່ເລີຍ ໄດ້ຍິນແຕ່ເຂົາເວົ້າ ປີຈັກພາກັນເຖົ້າລະ. ຄົນແລ້ວເພິ່ນເວົ້າຫາ ເຖົ້າແຕກນີ້. ມັນຈັກປີແລ້ວ ທະຫານມານີ້. ບໍ່ໄດ້ຈົດເອົາເນາະ ຕອນນັ້ນບໍ່ມີບິກມີປຶ້ມເນາະ. ບໍ່ມີ. ມີແຕ່ເດົາເອົາ. ເອົາຈື່ວ່າປີເສິກ. ຊິໄດ້ແລ້ວເນາະ 90 ເນາະ. ໄດ້ແລ້ວ. ໄດ້ແທ້ 90 ສ່ຳນີ້ລະ. ພະລັງກໍເຫັນ ເສິກຕານກໍເຫັນ ເສິກແກ້ວກໍເຫັນ ເສິກລາວນີ້ກໍເຫັນ. ອັນນີ້ບໍ່ແມ່ນຫຼອດບໍ່ອັນນີ້? ຫຼານ ລູກສາວ ລູກສາວ ຫຼານ ແລະຫຼອດຕົວນີ້ຫາ ລູກສາວຄົນນີ້. ໄດ້ຫຼອດແລ້ວເນາະ. ໂອ້ ເຈົ້າຍັງແຂງແຮງເລີຍ ຍັງເກັບຜັກບົ້ງມາຕົ້ມໃຫ້ໝູໄດ້. ຢູ່ນຳຢາລະ ແມ່ກະ. ປົກກະຕິຄົນ 90 ນີ້ໄປຍາກເນາະ. ໜຶ້ງເຂົ້າເປົ່າໄຟຍັງໄດ້ຢູ່ເນາະ. ໄດ້ ດັງໄຟໄດ້ ເຂົ້າກໍໄຟໜຶ້ງແຫຼະ. ຖືວ່າແຂງແຮງລະ. ມັນ ລຸ້ນນັ້ນມັນບໍ່ມີຢາຫຼາຍ. ແມ່ນ. ເຂົາ ແມ່ນຫຍັງກໍຢູ່ນຳຢາຄູ່ມື້ນີ້. ລຸ້ນນັ້ນນະຢູ່ແບບທຳມະຊາດ ອາຍຸກໍຍືນ ບໍ່ໄດ້ກິນສານພິດຫຼາຍເນາະ. ຄູ່ມື້ນີ້ມັນມີພິດຫຼາຍ. ຜັກກະສີດຢາ ແມ່ນຫຍັງມັນກະມີສານເຄມີໝົດຄູ່ມື້ນີ້. ຄົນເຮົາຮອດ 70 ກະດີແລ້ວ. ຄົນລຸ້ນໃໝ່ ລຸ້ນຄູ່ມື້ນີ້. ໂອ້ຍ ຢາກໄດ້ 90 ຄືເຈົ້າເດ. ຍັງບໍ່ມີໃຜໄດ້ ບ້ານລາວໄປໝົດແລ້ວໄດ ໂອ້ ລຸ້ນເພິ່ນໄປໝົດແລ້ວເນາະ. ລຸ້ນນ້ອງກໍຍັງໄປແຫຼະ. ຍັງເທົ່າລາວນີ້. ແມ່ເຖົ້ານີ້ ລາວຄືຊິຄະລຳ ເຈົ້າຄືຊິຄະລຳຂອງກິນເນາະ. ຕະຫຼອດ ບໍ່ໄດ້ກິນ ແບບບໍ່ກິນທົ່ວທີບ. ບໍ່ ມັນຊິເວົ້າແນວນັ້ນລະ ຕະວິດລະເປັນວັນນະໂລກ. ໂອ້ ມີວັນນະໂລກກໍເລີຍຄະລຳເລີຍ ນ້ຳໝາກນ້ຳມັນ ບໍ່ນ້ຳລິກບໍ່ໄດ້ກິນເລີຍ. ບັດມັນດີແລ້ວກໍແຂງແຮງມາເລີຍເນາະ. ເອົາ ແຂງແຮງ ແຂງແຮງ.